ເຮົາມາລອງຍິງຫົວລູກປືນໃຫ້ລູກຄ້າເບິ່ງເນາະ, ລອງຍິງຫົວລູກປືນໃຫ້ລູກຄ້າເບິ່ງ ໂຕຕັ້ງເປົ້າເມື່ອກີ້ເນາະ. ຫົວລູກປືນນ້ອຍໆນີ້ເນາະ, ຊິມາລອງເບິ່ງຄວາມແມ່ນເນາະ. ວ່າມືເຮົາກັບປືນນີ້ອີເຊື່ອໃຈໄດ້ບໍ່ເນາະ? ບໍ່ເຫຼືອເນາະ. ໄລຍະນີ້ 30 ແມັດບໍ່ເຫຼືອເນາະ. ຍິງລູກປືນໃຫ້ລູກຄ້າເບິ່ງເນາະ, ລອງໃຫ້ລູກປືນທາງວັງວຽງເນາະ, ຕົວນີ້ເມືອງເຟືອງເນາະ. ບໍ່ເຫຼືອເນາະຕົວນີ້. ເຮົາຊິມາຣີວິວນຳກັນເນາະ. ຕົວນີ້ລູກຄ້າສັ່ງເປັນທັອບເອເນາະ, ທັອບເອປີ 2026 ເນາະ. ມັນຈະຕ່າງກໍຄື ຕົວນີ້ສາມາດລັອກໄກໄດ້ເນາະ, ລັອກໄກກໍຄືຂຶ້ນເຊບແມ່ນໝູນຂ້າງເນາະ. ລຸ້ນເກົ່າຈະແມ່ນລຸ້ນກົດທຳມະດາເນາະ, ຕົວນັ້ນແມ່ນລຸ້ນເກົ່າເນາະ. ຕົວນີ້ຂຶ້ນເຊບໄກແມ່ນເຊບຂ້າງໆແບບນີ້ເນາະ. ແລ້ວກະລາງຈັບຕົວນີ້ຈະເປັນ 10 ມິນເນາະ, 11 ມິນເນາະ. ແລ້ວເຮົາຈະໃສ່ຂາເສີມຕົວນີ້ ໃສ່ຂາກ້ອງເສີມເນາະ. ຊຸດສະປຣິງໜ້າ ສະປຣິງຫຼັງ ເຮົາອັບເກຣດໃຫ້ລຽບຮ້ອຍເນາະ. ຕົວນີ້ເປັນຂອງລູກຄ້າທາງເມືອງເຟືອງເນາະ, ແຕ່ເພິ່ນຈັດເປັນແປດແຫວນເນາະ, ແຕ່ເຮົາແຕ່ງໃຫ້ 12 ແຫວນເນາະຕົວນີ້. ແລ້ວເຮົາຊິລອງຍິງກຸ່ມ ລອງກຸ່ມໃຫ້ລູກຄ້າລຽບຮ້ອຍ ແລ້ວເຮົາຊິສົ່ງໃຫ້ເພິ່ນເບິ່ງເນາະ. ຕົວນີ້ເປັນຖັງຄາບອນດຳເຫຼື້ອມເນາະຕົວນີ້, ແລ້ວກະໃສ່ເກັບສຽງຂອງເກມເຕັກເນາະ. ແລ້ວກ້ອງເປັນກ້ອງ BSA ເນາະ BSA. ໄລຍະຊູມຂອງກ້ອງ BSA ແມ່ນ 4-14 ເນາະ, ຂະໜາດໜ້າເລນແມ່ນ 44 ເນາະ. ຕົວນີ້ແມ່ນສາມາດປັບນ່ອງເນາະ, ດຶງອອກມາແລ້ວກະປັບເລີຍເນາະ ງ່າຍໆເນາະ. ຝັ່ງນີ້ແມ່ນປັບຫຼ້າເນາະ. ສ່ວນເກວັດລົມສາມາດສະທ້ອນແສງໄດ້ເນາະ, ຕົວນີ້ຈະເປັນອອກໃໝ່ ສະທ້ອນແສງໄດ້ ເຫັນເບິ່ງກາງຄືນກໍໄດ້ເນາະ. ເກັບສຽງຈະເປັນຂອງເກມເຕັກ ເລົາຈະເປັນ FX Air Gun ເນາະ FX Air Gun ຍາວ 50 ເຊັນເນາະ, ຕົວນີ້ຍາວ 50 ເຊັນ. ສຳລັບລູກຄ້າຢາກໄດ້ເລົາ ເຮົາກໍມີໃຫ້ຄືກັນເນາະ. ຄລິບຣີວິວຕອນຍິງ ເຮົາຊິໃສ່ສະໂຄບແຄມ ແລ້ວເຮົາຊິລອງຍິງໃຫ້ເບິ່ງເນາະ. ທັອບເອງາມໆເລີຍ ເກັບສຽງເກມເຕັກເນາະ. ສຳລັບລູກຄ້າຜູ້ໃດສົນໃຈ ສາມາດທັກເບີໜ້າໂປຣໄຟລ໌ເນາະ, ຮ້ານເຮົາສາມາດປະກອບແລ້ວກໍເທສໃຫ້ໄດ້ເນາະ, ມັກແບບໃດ ສະເປັກໃດ ເຮົາຈັດໃຫ້ໄດ້ເນາະ. ລູກຄ້າຜູ້ໃດສົນໃຈ ສາມາດທັກເບີໜ້າໂປຣໄຟລ໌ເດີ 98464155 ເນາະ. ໃສ່ກັບລູກ FX Air Gun ເນາະ 5.52 ເນາະຕົວນີ້. ແມັກກາຊີນກໍ 11 ນັດເນາະ. ຕົວນີ້ແມ່ນລູກຫົວໂດມທຳມະດາເນາະ. ຫຼັງຈາກທີ່ເຮົາໃສ່ສະໂຄບແຄມນຳກັນເນາະ, ເຮົາຊິມາລອງຍິງເປົ້າເບິ່ງເນາະ ໄລຍະ 30 ແມັດເນາະ. ທັອບເອຂອງລູກຄ້າເນາະ, ລອງກຸ່ມ 11 ນັດເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້ານັດເນາະ, ກຸ່ມນີ້ເກົ້ານັດເນາະ. ຫຼັງຈາກທີ່ເຮົາລອງຍິງລຽບຮ້ອຍ ເຮົາມາເບິ່ງກຸ່ມນຳກັນເນາະ. ກຸ່ມປະມານນີ້ນະ ເຮົາແນຄືນີ້ ຢາກຕົກຕ່ຳໜ້ອຍໜຶ່ງເນາະ ແຕ່ກໍເຂົ້າກຸ່ມເນາະ ສ່ຳນີ້ ສ່ຳໂປ້ມືບໍ່ພາດເນາະ ຢາກຕົກຕ່ຳໜ້ອຍໜຶ່ງ. ເຮົາຊິມາລອງຍິງລູກປືນໂຕນີ້ເບິ່ງເນາະ. ຍິງລູກປືນໂຕນີ້ໃຫ້ລູກຄ້າເບິ່ງວ່າມັນຊິຖືກບໍ່ເນາະ. ຊ່ຳນີ້ 30 ແມັດນີ້ຖືວ່າໂອເຄເນາະ ຖືກຢູ່ ຮັບປະກັນໃຫ້ຢູ່. ລອງເບິ່ງເນາະ ລອງຍິງຫົວລູກປືນໃຫ້ລູກຄ້າເບິ່ງ ໂຕຕັ້ງເປົ້າເມື່ອກີ້ເນາະ. ຫົວລູກປືນນ້ອຍໆນີ້ເນາະ ຊິມາລອງເບິ່ງຄວາມແມ່ນເນາະ. ວ່າມືເຮົາກັບປືນນີ້ຊິເຊື່ອໃຈໄດ້ບໍ່ເນາະ. ບໍ່ເຫຼືອເນາະ. ໄລຍະນີ້ 30 ແມັດບໍ່ເຫຼືອເນາະ. ເຮົາຊິມາລອງລູກທີສອງນຳກັນເນາະ ຍິງລູກປືນໃຫ້ລູກຄ້າເບິ່ງເນາະ. ລອງໃຫ້ລູກປືນທາງວັງວຽງເນາະ ໂຕນີ້ເມືອງເຟືອງເນາະ. ບໍ່ເຫຼືອເນາະ ໂຕນີ້ ໄລຍະນີ້ ຕັ້ງກ້ອງໃຫ້ລຽບຮ້ອຍເນາະ. ເຂົາຈ້ຳເມັດເລີຍເນາະ ໂຕນີ້ ກ້ອງ BSA ມີຈ້ຳເມັດ ມັນຈະເບິ່ງງ່າຍເນາະ. ນີ້ ປືນຊ້ອນກັນເລີຍເນາະ. ບໍ່ແຕກກຸ່ມເນາະ. ສຳລັບລູກຄ້າຜູ້ໃດສົນໃຈ ທັກເບີໜ້າໂປຣໄຟລ໌ເດີ້.